ສະບາຍດີທຸກທ່ານ ສະບາຍດີ. ຂ້າພະເຈົ້າ ທຸງໄຊ ພິຊາ ເພັດເມືອງລາວ. ມື້ນີ້ເນາະ ມາໃຫ້ຄວາມຮູ້ເລື່ອງລາວຂອງການສ້າງທີມ ສ້າງຄົນເນາະທ່ານເນາະ. ເພາະວ່າເວລາເຮົາສ້າງທຸລະກິດໄປ ແນ່ນອນວ່າເຮົາກໍຢາກເບິ່ງຄົນອອກເນາະ, ບອກຄົນໄດ້ ນຳໃຊ້ຄົນເປັນ. ເວລາເຮົາໄປເອົາຄົນມາປັບ ຫຼືວ່າໄປແນະນຳສະມາຊິກເນາະ, ເປົ້າໝາຍຂອງນັກທຸລະກິດເຄືອຂ່າຍຂາຍຕົງທຸກຄົນ ກໍເພື່ອວ່າຢາກໃຫ້ເກີດເປັນຄູ່ຄ້າເນາະ, ແລ້ວກໍມາປຶບເຂົ້າໃຈປັບ ແລ້ວກໍຂັບເຄື່ອນທຸລະກິດໄປນຳກັນແມ່ນບໍ່? ແລ້ວກໍສ້າງຜົນງານທຸລະກິດໄປພ້ອມກັນ ເພື່ອຈະມີລາຍໄດ້ຕາມແຜນທຸລະກິດຕ່າງໆ ທີ່ບໍລິສັດຕົ້ນສັງກັດກຳນົດໄວ້ຕາມແຜນການຕະຫຼາດ. ສະນັ້ນ ໃຜໆກໍມີວັດຖຸປະສົງ ແລະ ເປົ້າໝາຍຂອງຕົວເອງເນາະ, ຢາກໄດ້ແບບນັ້ນ. ແຕ່ວ່າບັດຄວາມຈິງ ເວລາເຮົາເດີນໄປສັກພັກໜຶ່ງ ມັນຈະບໍ່ແມ່ນເດ້. ຈາກກຸ່ມເປົ້າໝາຍ ບຸກຄົນເປົ້າໝາຍທີ່ເຮົາໄປເບິ່ງປຶບ ເຮົາຄາດຫວັງວ່າຊິມາເຄື່ອນນຳກັນຊີ້ນະ, ເຕີບໂຕນຳກັນ, ສຸດທ້າຍແລ້ວກາຍເປັນລູກຄ້າຂາຈອນເສີຍເລີຍ, ຊື້ເທື່ອດຽວຫາຍໄປເລີຍກໍມີ. ບາງຄົນກໍມາພຽງແຕ່ເປັນຜູ້ຂາຍນິດດຽວ, ຂາຍສັກໜ່ອຍກໍທໍ້, ທໍ້ແລ້ວກໍໜີຈັ່ງຊີ້ນະ. ສ່ວນຫຼາຍມັນຈະເປັນຈັ່ງຊີ້ ວົນໄປວົນມາ ວົນມາວົນໄປ, ເຮັດໃຫ້ຜູ້ນຳ ຫຼືວ່າຜູ້ບໍລິຫານຫຼາຍທ່ານນີ້ບໍ່ເຂົ້າໃຈເນາະ, ບໍ່ເຂົ້າໃຈ ແລ້ວກໍກາຍເປັນທໍ້ໄປນຳຊັ້ນ. ສະນັ້ນ ຄລິບນີ້ຈະເປັນປະໂຫຍດໃຫ້ກັບທ່ານເນາະ, ເພື່ອໄປຄິດພິຈາລະນາ ແລ້ວກໍໄປວາງແຜນວ່າຊິສ້າງຄົນຈັ່ງໃດ, ເອົາຄົນປະເພດໃດມາເປັນຄູ່ຄ້າ, ເອົາຄົນປະເພດໃດມາເປັນອົງກອນ ຈັ່ງຊິເໝາະສົມທຸກທ່ານ. ສະນັ້ນ ຖ້າເບິ່ງຕົວນີ້ເດີ, ບຸກຄົນທີ່ວ່າເຮົາຈະປັ້ນ ເຮົາຕ້ອງເບິ່ງໃຫ້ອອກກ່ອນວ່າຊັ້ນເນາະ, ຕ້ອງເບິ່ງໃຫ້ອອກຕາມພຶດຕິກຳຈິງເນາະ, ຢ່າເບິ່ງຕາມຄຳເວົ້າເຂົາເດີ, ຢ່າຟັງຕາມຄຳເວົ້າເຂົາ ແລ້ວກໍຄິດວ່າ ຄິດໄປເອງວ່າເຂົາຈະເປັນແບບນີ້ແບບນີ້ ບໍ່ເອົາເນາະ. ສະນັ້ນ ເຮົາຕ້ອງເບິ່ງຕາມພຶດຕິກຳຈິງ, ຕາມເປົ້າໝາຍທີ່ເຂົາຕັ້ງ ແລ້ວກໍເຂົາເດີນຕາມເປົ້າໝາຍຈິງບໍ່. ອັນນີ້ຄືຕົວບົ່ງບອກວ່າເຂົາຈະເປັນສະຖານະໃດໃນທີມຂອງເຮົາເນາະ, ຊິເປັນພຽງແຕ່ລູກຄ້າຂາຈອນ ຫຼືຊິເປັນລູກຄ້າຂາປະຈຳ ຫຼືວ່າຈະມາເປັນຄູ່ຄ້າ ກະເບິ່ງຕາມພຶດຕິກຳຈິງຕົວເນາະ. ມາເບິ່ງບຸກຄົນທີ່ເຮົາຈະປັ້ນໃຫ້ສຳເລັດ ມັນຈະມີທັງໝົດຢູ່ສາມບຸກຄົນ ເອີ້ນວ່າສາມຂັ້ນຕອນເນາະ, ສາມບຸກຄົນ ຫຼືສາມຂັ້ນຕອນ ຫຼືວ່າບຸກຄົນດຽວໄປສາມຂັ້ນຕອນກໍແລ້ວແຕ່. ເອົາມາເບິ່ງບຸກຄົນທີໜຶ່ງ ຫຼືວ່າຂັ້ນຕອນທີໜຶ່ງ ເປັນບຸກຄົນທີ່ເຊື່ອໃນຕົວເຮົາເນາະ. ສະນັ້ນ ຜູ້ໃດເປັນຜູ້ເຊື່ອໃນຕົວເຮົານີ້ ເຮົາວ່າຫຍັງວ່າກັນ, ໄປໃສໄປກັນ, ເດີນໃສເດີນກັນ, ອັນນີ້ເອົາມາກ່ອນນະທ່ານເດີ, ເອົາມາກ່ອນນະທ່ານເນາະ. ບຸກຄົນທີສອງທີ່ເຮົາຈະປັ້ນຕໍ່ ຫຼືວ່າຊິເອົາເຂົາມາເປັນທີມອົງກອນຕ່າງໆ ເປັນບຸກຄົນທີ່ເຊື່ອໃນລະບົບ. ເວລາເຂົາມາສຶກສາ ຫຼືວ່າເຂົາເຂົ້າໃຈທຸລະກິດມາກ່ອນໜ້ານີ້ແລ້ວເນາະ, ເຂົ້າໃຈທຸລະກິດເຄືອຂ່າຍມາກ່ອນ, ເຂົ້າໃຈວ່າມັນເປັນໄປໄດ້, ຂ້ອຍເຊື່ອໝັ້ນລະບົບ MLM, ຂ້ອຍເຊື່ອໝັ້ນລະບົບ, ມາຟັງລະບົບຂອງບໍລິສັດພລາສໂກລາວ, ເຊື່ອໝັ້ນໃນຮູບການ, ເຊື່ອໝັ້ນນະໂຍບາຍ, ເຊື່ອໝັ້ນແນວທາງ, ເຊື່ອໝັ້ນໃນລະບົບວ່າ ໂອເຄ ລະບົບນີ້ຂ້ອຍຊິເດີນເອງໄດ້, ຂ້ອຍຊິເອົາລະບົບນີ້ເປັນສະພານທີ່ຈະນຳພາຕົວເຂົານີ້ສຳເລັດໄປຂ້າງໜ້ານະ, ໃຫ້ເຂົາເຊື່ອໝັ້ນແນວນີ້ເນາະ. ຫຼືວ່າບຸກຄົນທີສາມ ຫຼືວ່າຂັ້ນຕອນທີສາມ ຄືເປັນບຸກຄົນທີ່ເຊື່ອໃນຕົວເອງ. ເຂົາເຊື່ອໃນຕົວເຂົາເອງວ່າເຂົານະຈະເຮັດໄດ້, ເຂົາຈະເປັນຄູ່ຄ້າໄດ້, ເຂົາຈະມີແຜນຂອງເຂົາທີ່ຈະສ້າງອົງກອນຂອງເຂົາໃຫ້ສຳເລັດໄດ້ໃນບໍລິສັດຂອງພລາສໂກລາວນີ້ ເຫັນບໍ່? ສະນັ້ນ ເຮົາມາເບິ່ງບຸກຄົນເນາະ ທີ່ເດີນຕາມເຮົາມານີ້ ເຂົາເປັນບຸກຄົນກຸ່ມໃດ? ເປັນບຸກຄົນທີ່ເຊື່ອໝັ້ນຕົວເຮົາບໍ່? ຫຼືວ່າເປັນບຸກຄົນທີ່ເຊື່ອໝັ້ນໃນລະບົບ? ເບິ່ງອົງກອນຂອງທ່ານເນາະ, ຊ້າຍຂວາຂອງທ່ານແຫຼະ. ຫຼືວ່າເປັນບຸກຄົນທີ່ເຊື່ອໝັ້ນຕົວເຂົາເອງ ວ່າເຂົາຈະເຮັດເອງໃຫ້ສຳເລັດໄດ້. ສະນັ້ນທຸກທ່ານ, ບຸກຄົນທີ່ເຂົາກ້າວມາເນາະ ສາມຂັ້ນຕອນ, ບາງຄົນເຂົາກໍກ້າວມາແຕ່ລະຂໍ້ ແຕ່ລະຂໍ້ ກໍຄື ໜຶ່ງ ທຳອິດເຂົາເຂົ້າມາອາດຈະເປັນຜູ້ເຊື່ອໝັ້ນໃນຕົວເຮົາກ່ອນ, ເຮົາກໍຕ້ອງພາເຂົາເຮັດ, ພາເຂົາທຳ, ພາເຂົາເດີນ, ພາເຂົາສ້າງລາຍໄດ້ເຂົ້າບ້ານເຂົາ ແມ່ນບໍ່? ຫຼັງຈາກນັ້ນແລ້ວ ເຂົາມາຮຽນຮູ້ໃນບໍລິສັດ, ເຂົາເຂົ້າໃຈນະໂຍບາຍ, ເຂົ້າໃຈແນວທາງ, ເຂົ້າໃຈແຜນທຸລະກິດ, ເຂົ້າໃຈການຂັບເຄື່ອນ ແລະ ເຂົາກໍເຊື່ອໝັ້ນວ່າລະບົບນີ້ຊິເຮັດໃຫ້ເຂົາສຳເລັດໄດ້ ໂດຍທີ່ບໍ່ມີຕົວເຮົາພາເຮັດກໍຕາມ. ເຂົາໄດ້ໃຊ້ລະບົບນີ້ເດີນ ເຫັນບໍ່? ແລະ ຫຼັງຈາກເຂົາເດີນລະບົບແລ້ວ ເຂົາມາເຊື່ອໝັ້ນຕົວເຂົາເອງວ່າ ເຂົາຈະເປັນເຈົ້າຂອງລະບົບຕ່າງໆນີ້ໄປນຳໃຊ້ໃນພື້ນທີ່ເຂົາເນາະ, ໃນອົງກອນເຂົາ, ໃນທີມເຂົາ, ສ້າງຄວາມສຳເລັດຈາກມືຂອງເຂົາເອງ. ນີ້ ຖ້າວ່າເຮົາກ້າວມາຄົບສາມຂັ້ນຕອນນີ້ເນາະ, ສະແດງວ່າເຮົາພັດທະນາຖືກຄົນ, ເຮົາເຮັດທຸລະກິດກັບຄູ່ຄ້າທີ່ຖືກຄົນ, ເລືອກຄູ່ຄ້າທີ່ຖືກຕ້ອງ. ເຫັນບໍ່? ສະນັ້ນ ສະແດງວ່າຖ້າເຂົາຄົບສາມຂັ້ນຕອນ ເຂົາຊິພັດທະນາເຈົ້າຂອງເພື່ອ ສົ່ງຕໍ່ໄປຫາອົງກອນເຂົາຢ່າງແທ້ຈິງ. ສະນັ້ນມາເບິ່ງທ່ານ ບຸກຄົນສາມຂັ້ນຕອນ ຫຼືເອີ້ນວ່າບຸກຄົນສາມກຸ່ມຄົນນີ້ ຖ້າເຮົາພົບເຈີ ເຮົາຊິເຮັດຈັ່ງໃດກັບເຂົາ ທ່ານເນາະ. ສະນັ້ນ ຖ້າເຮົາພົບເຈີບຸກຄົນທຳອິດ ກໍຄືບຸກຄົນທີ່ເຊື່ອໝັ້ນໃນໂຕເຮົາ ເຊື່ອໝັ້ນໃນໂຕເຮົາຢ່າງດຽວ ບໍ່ເຊື່ອໝັ້ນຢ່າງອື່ນ ບໍ່ສົນໃຈຢ່າງອື່ນ. ສົມມຸດວ່າເດີ້ ຖ້າເຂົາບໍ່ສົນໃຈຢ່າງອື່ນ ເຂົາເຊື່ອໝັ້ນແຕ່ເຮົາຢ່າງດຽວນະ ບໍ່ສົນໃຈຢ່າງອື່ນ. ຄັນວ່າເຊື່ອໝັ້ນໃນໂຕເຮົາ ຄືເຮົາໄປຈັ່ງໄປ ເຮົາທຳຈັ່ງທຳ ເຮົາພາເດີນຈັ່ງເດີນ ເຮົານັດກໍໄປໂລດທັນທີ ເຮົາວ່າຈັ່ງໃດຈັ່ງຊັ້ນ. ແຕ່ຄັນຄົນອື່ນເວົ້າບໍ່ເຮັດບໍ່ທຳ ສະແດງວ່າເຂົາເຊື່ອໝັ້ນໃນໂຕເຮົາ. ຖ້າເຊື່ອໝັ້ນໃນໂຕເຮົາ ໜຶ່ງ ເຮົາເອົາມາເຮັດຫຍັງ? ເຮົາຕ້ອງສົ່ງເສີມ ພາເຂົາເຮັດພາເຂົາທຳ ໃຫ້ເຂົານີ້ມີລາຍໄດ້ຈາກການເປັນນາຍໜ້າ ຫຼືເອີ້ນວ່າຜູ້ເຊື່ອມກຸ່ມລູກຄ້າເດີ້. ສະນັ້ນເຮົາບອກເຂົາ ພາເຂົາເຮັດ ສອນວິທີເຂົາໃນການເຊື່ອມຄົນ ລວມຄົນ ຈຸດເປົ້າໝາຍຕ່າງໆ ທີ່ກຸ່ມເປົ້າໝາຍທີ່ຢາກເປັນລູກຄ້າ ຫຼືເອີ້ນວ່າຢາກເປັນຄູ່ຄ້າກໍໄດ້ ແລ້ວແຕ່. ຕົວເຮົານີ້ເປັນວິຊາການ ຕົວເຮົາເປັນຜູ້ລົງໄປເວົ້າໄປວ່າເອງ ແຕ່ອາໄສເຂົາຫັ້ນເປັນຜູ້ເຊື່ອມນາຍໜ້າ ແລະ ເມື່ອເກີດຜົນໄດ້ຮັບຈາກການຄ້າຂາຍ ກໍໃຫ້ເຂົາມີປະໂຫຍດຕາມຄຳໝັ້ນສັນຍາ ຫຼືຕາມແຜນທີ່ທ່ານໄດ້ກຳນົດກັບເຂົາ. ແບບນີ້ຖືວ່າໄດ້ເລີຍ ບໍ່ຕ້ອງເຮັດຢ່າງອື່ນເນາະ. ຂໍ້ໜຶ່ງຄືໃຫ້ເຂົາມາເປັນຜູ້ເຊື່ອມນາຍໜ້າກ່ອນ ໃຫ້ມີລາຍໄດ້ຈາກການເປັນນາຍໜ້າ ຫຼືຜູ້ເຊື່ອມກ່ອນ. ອັນນີ້ຄືເອົາບຸກຄົນທີ່ເຊື່ອໝັ້ນໃນຕົວເຮົາ ເຮົາວ່າຫຍັງໄປກັນເນາະ. ຕໍ່ມາ ຫຼັງຈາກເຂົາມີລາຍໄດ້ຈາກການເປັນຜູ້ເຊື່ອມນາຍໜ້າແລ້ວ ໃຫ້ທ່ານນີ້ສົ່ງເສີມໃຫ້ເຂົາມີລາຍໄດ້ຈາກການເປັນຕົວແທນຂາຍ. ຂາຍໃຫ້ໃຜ? ກໍຂາຍໃນພື້ນທີ່ນັ້ນເນາະ. ໃຫ້ໃຜ? ກໍໃຫ້ລູກຄ້າເກົ່າທີ່ເຮົາໄດ້ລົງໄປຕອນເຂົາເປັນຜູ້ເຊື່ອມແລ້ວນີ້. ເຂົາເປັນຜູ້ເຊື່ອມແລ້ວ ເຮົາລົງໄປໃຫ້ຂໍ້ມູນ ແລະ ການເກີດການຄ້າຂາຍແລ້ວ ລູກຄ້າເຂດນັ້ນກໍຍ່ອມຢາກຊື້ຊ້ຳ ຢາກມາຊື້ຊ້ຳ. ສະນັ້ນ ເຮົາກໍຕ້ອງປ່ຽນບຸກຄົນທີ່ເຂົາເຊື່ອໝັ້ນຕົວເຮົານີ້ ໃຫ້ມາເປັນຕົວແທນຂາຍ ຄືມີສິນຄ້າໄວ້ຂາຍໃຫ້ກັບລູກຄ້າເກົ່າ ແມ່ນບໍ່? ຫຼັງຈາກນັ້ນແລ້ວ ຕໍ່ມາເຮົາກໍສົ່ງເສີມເນາະ ໃຫ້ເຂົານີ້ໄດ້ມີຜົນປະໂຫຍດຈາກການເປັນຜູ້ຊ່ວຍເຮົາ ບັດນີ້ເຫັນບໍ່? ຖ້າກໍວາງແຜນການຕະຫຼາດຂອງຕົວເອງຂຶ້ນມາເນາະ ເຂົາຊ່ວຍເຮົາຢ່າງດຽວ ໄປນຳເຮົາເດີນເຮົາ ອາດຊິລວມຄົນຊ່ວຍ ຂົນຄົນຊ່ວຍ ນຳພາຄົນຊ່ວຍ ຫຼືດູແລລູກຄ້າຊ່ວຍ ຫຼືສະຕັອກຂອງຊ່ວຍ ຫຼືເປັນນາຍໜ້າຊ່ວຍ ອີ່ຫຍັງກໍແລ້ວແຕ່. ສະນັ້ນ ເຂົາເຊື່ອໝັ້ນໃນຕົວເຮົາ ເຮົາກໍຕ້ອງສົ່ງເສີມເຂົາ ໃຫ້ເຂົາມີລາຍໄດ້ເຂົ້າບ້ານເຂົາ ເຂົ້າເຮືອນເຂົາ ຈາກສາມຂໍ້ນີ້. ເພາະໃຫ້ໄປເຮັດຢ່າງອື່ນ ເຂົາຈະບໍ່ເຮັດເດ້ ເພາະວ່າເຂົາບໍ່ຍອມໜີຈາກເຮົາເດ້. ບໍ່ຍອມທຳຢ່າງອື່ນ ບໍ່ຍອມໄປເຮັດນຳໃຜ ບໍ່ຍອມເຮັດຕາມລະບົບ ບໍ່ຍອມສົນໃຈໃຜ. ຖ້າເຈົ້າເລີກ ຂ້ອຍກໍເລີກ ຖ້າເຈົ້າໄດ້ ຂ້ອຍຢາກໄປນຳ ຂ້ອຍຊິໄປກັບເຈົ້າເທົ່ານັ້ນ. ແບບນີ້ບ້ານເຮົາຫຼາຍເດີ້ທ່ານເດີ້ ບ້ານເຮົາຫຼາຍ ຫຼາຍແຮງ. ສະນັ້ນເຮົາຕ້ອງນຳໃຊ້ຄົນໃຫ້ເປັນ. ບຸກຄົນທີສອງ ທ່ານ ເອີ້ນວ່າບຸກຄົນທີ່ເຊື່ອໝັ້ນໃນລະບົບ. ອັນນີ້ໝາຍຄວາມວ່າ ເມື່ອເຮົາເອົາຄົນທີ່ເຊື່ອໝັ້ນໃນຕົວເຮົາມາເຂົ້າສູ່ການຮຽນຮູ້ແລ້ວ ໃນລະບົບບໍລິສັດແລ້ວ ເຂົາມາຟັງ ເຂົາຮຽນຮູ້ ເຂົາເຂົ້າໃຈເອງ. ເມື່ອເຂົາເຂົ້າໃຈເອງ ເຂົາເຊື່ອໝັ້ນໃນລະບົບແລ້ວນີ້ ເຂົາກໍຄິດວ່າ ເຖິງບໍ່ມີເຮົາເຮັດນຳກໍຢ່າ ເຮົາເລີກ ເຮົາເຊົາ ເຮົາບໍ່ສະບາຍ ເຮົາໜີ ເຮົາຕາຍ ເຮົາຈາກ ເຂົາກໍສາມາດທີ່ຈະໃຊ້ລະບົບຕົວນີ້ ນຳພາເຂົາສ້າງອາຊີບໄດ້ ນຳພາເຂົາສ້າງອະນາຄົດໄດ້. ສະນັ້ນ ບຸກຄົນທີ່ເຊື່ອໝັ້ນໃນລະບົບແລ້ວນະ ໃຫ້ທ່ານສົ່ງເສີມໃຫ້ເຂົາມີລາຍໄດ້ຈາກການເປັນຜູ້ນຳພາທີມຂອງເຂົາເອງ. ໃຫ້ເຂົານຳພາຄົນເຂົ້າສູ່ລະບົບເອງ ໃຫ້ເຂົານຳພາຄົນຮຽນຮູ້ເອງ ໃຫ້ເຂົານຳພາຄົນເຮັດກັບລະບົບຕ່າງໆຂອງບໍລິສັດທີ່ຖືກສອນມາ ແລະ ວາງແຜນກັບເຂົາເອງ ໂດຍທີ່ວ່າຕົວເຮົານີ້ບໍ່ຕ້ອງໄປຫຍຸ້ງກໍໄດ້ເນາະ ບໍ່ຕ້ອງໄປສົນໃຈ. ຄັນຊິຫຍຸ້ງກໍໃຊ້ລະບົບເປັນຕົວຫຍຸ້ງ ຄືເອົາລະບົບເປັນຕົວຕັ້ງ ແລ້ວເຮົາໄປຊ່ວຍເຂົາໃນຖານະວ່າເຮົາເປັນຜູ້ຊ່ວຍເຂົາໃນລະບົບ. ອັນນີ້ໄດ້ເດີ້ ອັນນີ້ຈັ່ງແມ່ນວ່າຊັ້ນເນາະ ສະແດງວ່າເຂົາເຊື່ອໝັ້ນໃນລະບົບ. ບຸກຄົນທີສາມ ບາດນີ້ ເມື່ອເຂົາເລີ່ມເຂົ້າໃຈທັງໝົດທັງມວນ ມີລາຍໄດ້ແລ້ວ ສົມຫວັງໃນຫຼາຍໆຂໍ້ທີ່ຜ່ານມາແລ້ວ ເຂົາເລີ່ມມີຄວາມເຊື່ອໝັ້ນຕົວເອງ ເຂົາເລີ່ມເຂົ້າໃຈວ່າ ໂອ້ ເຂົາສາມາດທີ່ຈະເຮັດເອງໄດ້ ໂດຍທີ່ວ່າລະບົບຕ່າງໆກໍເປັນຕົວຕັ້ງ ເຮົາບໍ່ຕ້ອງບໍ່ສົນໃຈໃຜ ເຮົາຊິສ້າງຄົນຂອງເຮົາເອງ ເຮົາຊິເດີນແຜນຄົນເອງ ເດີນແຜນງານເອງ ແລ້ວເຮົາກໍຊິເດີນແຜນເງິນຂອງເຮົາເອງ ຂັບເຄື່ອນຕາມລະບົບຢ່າງຊັດເຈນ. ສະນັ້ນ ບຸກຄົນທີ່ເລີ່ມເຊື່ອໝັ້ນເຈົ້າຂອງເອງແລ້ວ ໃຫ້ທ່ານສົ່ງເສີມໃຫ້ເຂົາມີລາຍໄດ້ຈາກການເປັນຜູ້ບໍລິຫານລະບົບ ເປັນຜູ້ບໍລິຫານອົງກອນ ເຫັນບໍ່? ອັນນີ້ຄືບໍ່ແມ່ນວ່າເອົາຄົນທີ່ເຊື່ອໝັ້ນແຕ່ໃນຕົວເຮົານີ້ ມາເຮັດງານໃຫຍ່ ມາຂັບເຄື່ອນເປັນຜູ້ບໍລິຫານນີ້ ບໍ່ເກີດເດີ້ທ່ານເດີ້ ບໍ່ເກີດ. ເຖິງຊິໃສ່ເສື້ອບໍລິຫານ ແຕ່ງຕັ້ງຕຳແໜ່ງຜູ້ບໍລິຫານ ເຂົາກໍບໍ່ເຮັດໃຫ້ເຂົາ ເຂົາກໍຖ້າເຈົ້າຄືເກົ່າ ເພາະວ່າເຂົາເຊື່ອໝັ້ນໃນໂຕເຈົ້າເດ້ ວ່າເຈົ້າຊິພາເຂົາຫາເງິນຫາທອງ. ເຂົາບໍ່ໄດ້ເຊື່ອໝັ້ນລະບົບ ເຂົາບໍ່ໄດ້ເຊື່ອໝັ້ນຕົວເຂົາເອງ. ຜູ້ນີ້ເນຍຊິແຕ່ງໂຕລົ້ນຟ້າ ຊິຊື້ລົດເບັນໃຫ້ 10 ຄັນ ກໍນັ່ງຖ້າຢູ່ເຮືອນຄືເກົ່າ ຖ້າເຈົ້າມາຄືເກົ່າຈັ່ງໄປ. ມັນຢູ່ທີ່ບຸກຄະລິກຂອງເຂົາ, ຢູ່ທີ່ການກະທຳ, ພຶດຕິກຳ, ຄວາມເຊື່ອຂອງເຂົາ, ມັນບໍ່ຢູ່ທີ່ລະບົບບໍລິສັດ ຫຼື ບໍ່ຢູ່ທີ່ຕົວເຮົາ, ເຂົ້າໃຈເນາະ. ສະນັ້ນ ເມື່ອເຂົາມີຄວາມເຊື່ອສ່ຳນີ້ ກະສົ່ງເສີມເຂົາສ່ຳນີ້ພໍເນາະທ່ານເນາະ. ໃຫ້ເຂົ້າໃຈຈັ່ງຊີ້ ຢ່າຊິໄປເອົາລູກຄ້າມາເປັນຄູ່ຄ້າເນາະ. ຄູ່ຄ້າເໝືອນກັນ ມັນກໍມີຫຼາຍກຸ່ມຄົນ. ສະນັ້ນ ເບິ່ງພຶດຕິກຳຈິງ ວ່າເຂົາເຊື່ອໝັ້ນໃນຕົວໃຜ. ຖ້າເຊື່ອໝັ້ນໃນຕົວເຮົາຢ່າງດຽວ ກະພາເຂົາເຮັດເປັນນາຍໜ້າ, ໃຫ້ເຂົາເປັນຕົວແທນຂາຍ, ໃຫ້ເຂົາເປັນຜູ້ຊ່ວຍ. ສຳຄັນຄືໃຫ້ເຂົາມີລາຍໄດ້ຈາກຈຸດທີ່ເຂົາທຳນັ້ນເນາະ. ຖ້າເຂົາມາຮຽນຮູ້ແລ້ວເຂົ້າໃຈລະບົບ, ເຊື່ອໝັ້ນລະບົບ, ເລີ່ມຈະວ່າບໍ່ເຮັດກັບເຮົາກໍໄດ້, ເຂົາເຮັດເອງເດີນເອງ, ກະພັດທະນາເຂົາ, ສົ່ງເສີມໃຫ້ເຂົາເປັນຜູ້ນຳພາເອງ. ຢ່າໄປຫຍຸ້ງເລື່ອງຂອງທີມຂອງເຂົາ, ຢ່າໄປຫຍຸ້ງໃນການບໍລິຫານຈັດການຂອງເຂົາ. ຖ້າເຮົາໄປຫຍຸ້ງຢູ່ ສະແດງວ່າຕົວເຈົ້າຫັ້ນປຶກ, ຕົວເຈົ້າບໍ່ສະຫຼາດ. ເຈົ້າມີແຕ່ວ່າຢາກໃຫ້ເຂົາເປັນຂໍ້ໜຶ່ງເລີຍ, ສະແດງວ່າຄັນເປັນຂໍ້ໜຶ່ງເລີຍ ເຂົາກໍຈະເຕີບໂຕບໍ່ໄດ້, ເຈົ້າກໍມີ passive income ບໍ່ໄດ້ ແລະ ຊິສົ່ງເສີມເຂົາວ່າ ມື້ໜຶ່ງເຂົາເປັນຜູ້ນຳຜູ້ບໍລິຫານ ເປັນໄປບໍ່ໄດ້ທ່ານເນາະ. ນີ້ເຂົ້າໃຈສາມຂັ້ນຕອນນີ້ແລ້ວ ຊີວິດທຸລະກິດຂອງທ່ານຊິປະສົບຄວາມສຳເລັດ, ສຳເລັດແລ້ວເສັດຈິງຕະຫຼອດໄປ.